ໂທລະສັບເຫ່ຍ ໂທລະສັບເສຍ ຫຼົງບ່ອນໄວ້ ຫຼືບໍ່ຈື່ວ່າເອົາໄວ້ໃສເນາະ. ຄລິບນີ້ມີເທັກນິກດີໆ ຈະມາຕັ້ງຄ່າໃນການຄົ້ນຫາໂທລະສັບທີ່ວ່າເຮົາບໍ່ຮູ້ບ່ອນໄວ້ ຫຼືວ່າເຮົາເຮັດເຫ່ຍເຮັດເສຍຢູ່ໃສເນາະ. ມາຕິດຕາມຮັບຊົມຮັບຟັງກັນໄດ້ເລີຍເນາະ. ອ້າວ ມາຮອດນີ້ແລ້ວກະ ຂ້ອຍຈະມີສອງເຄື່ອງເນາະ ໂທລະສັບເນາະ. ນີ້ເປັນ Android ເນາະ ໂຕນີ້. ຄລິບນີ້ຂ້ອຍຈະແນະນຳເປັນ Android ເນາະ ສອງເຄື່ອງ ກໍຄືໂຕນີ້ ໂຕນີ້ ສອງເຄື່ອງນີ້. ຄືຂ້ອຍຈະໃຊ້ເຄື່ອງນີ້ເນາະ ໃຊ້ຄົ້ນຫາເຄື່ອງນີ້ເນາະ ຢາກຮູ້ວ່າເຄື່ອງນີ້ຢູ່ໃສເນາະ. ກໍຄືກ່ອນອື່ນເນາະ ກ່ອນທີ່ເຮົາຈະຄົ້ນຫາໄດ້ ເຮົາກໍຕ້ອງ ໂທລະສັບເນາະ ສອງເຄື່ອງ ອັນນີ້ກໍຕ້ອງເປັນອີເມວຕົວດຽວກັນເນາະ. ນີ້ ຕ້ອງເຊື່ອມເມວເນາະ ກໍຄືເອົາອີເມວເນາະ ເອົາອີເມວທີ່ວ່າໃຊ້ງານຢູ່ເຄື່ອງນີ້ ມາເພີ່ມເຂົ້າໃນເຄື່ອງນີ້ນຳເນາະ. ເວລາ ນີ້ ເພື່ອທີ່ວ່າເຮົາຈະ ເວລາຫາຄົ້ນຫາມັນຈັ່ງຊິງຫາກັນໄດ້ຫັ້ນນະ ສອງເຄື່ອງນີ້. ກໍຄືເຮົາໃຊ້ອີເມວຕົວໃດເນາະ ເຄື່ອງນີ້ ເອົາ ສົມມຸດນີ້ໃຊ້ເມວຕົວນີ້ ເຄື່ອງນີ້ເຮົາກໍຕ້ອງເອົາເມວໂຕເມື່ອກີ້ນີ້ມາໃສ່ຄືກັນເນາະ. ມາໃສ່ ຄືວ່າລັອກອິນເບິດສອງເຄື່ອງເນາະ. ຈາກນັ້ນແລ້ວເຄື່ອງທີ່ວ່າເຮົາຈະທຳການຄົ້ນຫາເນາະ ຄືເຄື່ອງນີ້ ນີ້ Samsung ເນາະ ກໍຄືໄປໂຫຼດແອັບຕົວນີ້ມາເນາະ. ນີ້ ຄົ້ນຫາອຸປະກອນ ຫຼືວ່າສູນການຄົ້ນຫານີ້ເນາະ ຕົວນີ້ເນາະ ສູນການຄົ້ນຫານີ້ເນາະ ນີ້ລະ. ເຊິ່ງເຮົາສາມາດໄປຫາຢູ່ Play Store ໄດ້ເນາະ ຄົ້ນຫາຊື່ໆກໍໄດ້ເນາະ ພິມຄົ້ນຫາຊື່ໆກໍໄດ້ເນາະ. ຄົ້ນຫາ ນີ້ ຄົ້ນຫາອຸປະກອນນີ້ ຕິກໃສ່ເນາະ ຕິດນີ້ ເຫັນບໍ່? ໂຫຼດມາແລ້ວ ມັນຈະເປັນປະມານນີ້ ຈະໄດ້ແອັບຕົວນີ້. ກໍຄືມີຂໍ້ແມ້ເນາະ ກໍຄືເຄື່ອງນີ້ຕ້ອງເປີດເນັດຢູ່ເນາະ ຕ້ອງມີອິນເຕີເນັດ ຕ້ອງມີອິນເຕີເນັດເຄື່ອງນີ້. ສອງ ກໍຄືເຄື່ອງນີ້ກໍຕ້ອງເປີດຕຳແໜ່ງທີ່ຕັ້ງນີ້ ຫຼືວ່າເປີດ GPS ໄວ້ເນາະ ຖ້າເປັນພາສາອັງກິດ. ຕົວນີ້ມີທັງເນັດແລ້ວ ມີ Wi-Fi ແລ້ວຕົວນີ້. ນີ້ ຂ້ອຍຈະມາໃຫ້ເບິ່ງເນາະ ຕົວນີ້ ເຄື່ອງນີ້ ເຮົາຕ້ອງເບິ່ງນະ. ນີ້ ສັງເກດ Wi-Fi ຕົວນີ້ເດີ ນີ້ 2024 ນີ້ ທາງທ້າຍ Wi-Fi ຕົວນີ້ ແບັດຕົວນີ້ ແບັດໜ່ວຍນີ້ ປັດຈຸບັນນີ້ 61 ເປີເຊັນເນາະ. ໃຫ້ຈື່ສອງອັນນີ້ໄວ້ ວ່າມັນຊິມີ ນີ້ ເຮົາມາເຄື່ອງທີ່ເຮົາຕ້ອງການຄົ້ນຫາ ເຄື່ອງທີ່ເຮົາຈະໃຊ້ຄົ້ນຫາເຄື່ອງນີ້ເນາະ. ເປີດແອັບຕົວນີ້ຂຶ້ນມາເນາະ ຫຼັງຈາກທີ່ເຮົາດາວໂຫຼດມາແລ້ວ ນີ້ ໃສ່ນີ້ເບິ່ງຊະ ຈຶດ. ຈາກນັ້ນເຮົາກະເຂົ້ານີ້ ມັນຈະມີແຖບຕົວນີ້ ເບື້ອງຊ້າຍ ເບື້ອງຂວາເທິງເນາະ ເບື້ອງແກນ ເຮົາກໍມາຕິກໃສ່ເມວ ໃຫ້ມັນເປັນເມວຕົວດຽວກັນກັບຕົວນີ້ເນາະ. ຈາກນັ້ນຕົວທາງລຸ່ມເນາະ ມັນຈະມີຄຳວ່າຜູ້ຄົນນີ້ເນາະ ເຫັນເນາະ ເຮົາມາຕິກໃສ່ອຸປະກອນນີ້ ມັນກໍຈະສະແດງຂຶ້ນເບິດເລີຍ ທີ່ວ່າອຸປະກອນທີ່ວ່າມັນເຊື່ອມກັບເມວຕົວນີ້ນະ. ມັນກໍຈະຂຶ້ນມາເບິດເລີຍວ່າມີເຄື່ອງຫຍັງແດ່ທີ່ວ່າເຊື່ອມກັບເມວຕົວນີ້ເນາະ. ນີ້ ຄືຕົວນີ້ເນາະ ມັນຈະເປັນຊື່ລຸ້ນເນາະ ຊື່ໂທລະສັບເນາະ. ຕົວນີ້ເປັນ Realme 7 Pro ເນາະ ຕົວນີ້ ເຫັນບໍ່? ມັນກໍຈະຂຶ້ນມານີ້ Realme 7 Pro ນີ້. ຂ້ອຍຈະທຳການຄົ້ນຫາເນາະ ຂ້ອຍກໍຕິກໃສ່ Realme 7 Pro ຕົວນີ້ ກົດໃສ່ກຶດບາດໜຶ່ງ ເຫັນບໍ່? ມັນກໍຈະບອກ Wi-Fi ທີ່ເຊື່ອມ ກໍຄືນີ້ Wi-Fi ຕົວນີ້ ອັນດຽວກັນເລີຍ ເຫັນບໍ່? Wi-Fi ຕົວນີ້ກັບຕົວນີ້ ເຫັນບໍ່? ສອງ ກໍຄືແບັດເຕີຣີເນາະ ເປີເຊັນແບັດນີ້ ມັນກໍຈະບອກເລີຍວ່າເຄື່ອງນີ້ແບັດເທົ່າໃດ 61 ນີ້ກໍໃນເຄື່ອງທີ່ເຮົາຄົ້ນຫາ ເຫັນບໍ່? ເຄື່ອງນີ້ກໍ 61 ຄືກັນ. ຖ້າວ່າເນາະ ມັນເຫ່ຍຢູ່ ຕົກຢູ່ບ່ອນໃດບ່ອນໜຶ່ງ ຫຼືເຮົາບໍ່ຈື່ວ່າເຮົາໄວ້ໃສເນາະ ເຮົາສາມາດເຮັດໃຫ້ເຄື່ອງນີ້ ສັ່ງໃຫ້ເຄື່ອງນີ້ສົ່ງສຽງໄດ້ເນາະ ເຮັດໃຫ້ເຄື່ອງນີ້ສົ່ງສຽງໄດ້ວ່າເຮົາບໍ່ຈື່ບ່ອນໄວ້ນະ. ນີ້ ຕຶດ ຟັງຊັນນີ້ ເຫັນບໍ່? ເຄື່ອງນີ້ກໍຈະດັງຂຶ້ນມາເລີຍນີ້ ໂດຍທີ່ວ່າເຮົາບໍ່ຕ້ອງໂທຫາກໍໄດ້ ເຮົາໃຊ້ຟັງຊັນນີ້ກໍໄດ້. ເຫັນບໍ່? ເຄື່ອງນີ້ດັງແລ້ວນີ້ ຂ້ອຍຊິສັ່ງມັນຢຸດນີ້ ຢຸດແລ້ວຕົວນີ້ ເຫັນບໍ່? ບາດນີ້ ຕົວນີ້ທຳໃຫ້ອຸປະກອນປອດໄພນີ້ ຂ້ອຍຈະບໍ່ໃຊ້ຕົວນີ້ ເພາະວ່າເຮົາຢາກລັອກ ຢາກຫຍັງ ຢາກລ້າງເຄື່ອງເນາະ ກໍໄດ້ເນາະ ເຮົາໃຊ້ເຄື່ອງນີ້ ສັ່ງເຄື່ອງນີ້ລ້າງເຄື່ອງກໍໄດ້ເນາະ. ຈາກນັ້ນເນາະ ມາເບິ່ງເສັ້ນທາງເນາະ ເຮົາຢາກຮູ້ວ່າເຄື່ອງນີ້ມັນຢູ່ໃສເນາະ ຖ້າວ່າເຮົາຂີ່ລົດໄປແລ້ວເຫັນ ເຮັດຕົກ ຫຼືວ່າເຮັດລືມຢູ່ບ່ອນໃດບ່ອນໜຶ່ງເນາະ ເຮົາກໍມາເບິ່ງເສັ້ນທາງເນາະ ກໍລະນີເຮົາຢາກນຳຄືນນະ ວ່າໂທລະສັບເຮົາເຫ່ຍຢູ່ໃສບ່ອນໃດເນາະ ເຫັນບໍ່ ມັນກໍຈະຂຶ້ນມາແບບນີ້. ຈຸດສີແດງແມ່ນຈຸດທີ່ວ່າເຄື່ອງນີ້ຢູ່ເນາະ ເຫັນບໍ່ ຈຸດສີແດງນີ້ເຫັນບໍ່. ຖ້າວ່າເຮົາເບິ່ງແບບນີ້ບໍ່ເຂົ້າໃຈ ບໍ່ຮູ້ເລື່ອງວ່າມັນຢູ່ບ່ອນໃດເນາະ ເຮົາມາເບິ່ງຕົວນີ້ເນາະ ຕົວຮູບໝາຍບວກນີ້ ກຶດບາດໜຶ່ງ ກົດບາດໜຶ່ງ ຈາກນັ້ນມັນຈະມີຂຶ້ນມາເນາະ ຄ່າເລີ່ມຕົ້ນ ດາວທຽມ ແລ້ວກະພູມິປະເທດເນາະ ເຮົາກົດດາວທຽມນີ້ ເຫັນບໍ່ ມັນກໍຈະຂຶ້ນເປັນຮູບລັກສະນະມີຫຼັງຄາເຮືອນຄົນເນາະ ເຫັນບໍ່ ມັນຈະຂຶ້ນມາເນາະ ເຫັນບໍ່ ຫຼືຂ້ອຍບໍ່ຢາກຫາເຄື່ອງນີ້ເນາະ ແລ້ວຂ້ອຍຢາກຮູ້ວ່າເຄື່ອງອື່ນທີ່ວ່າເຊື່ອມກັບເມວຂອງຂ້ອຍນີ້ ມັນຢູ່ໃສເນາະ ຕິກໃສ່ນີ້ ຖ້າວ່າມັນຍັງຢູ່ເງື່ອນໄຂດຽວກັນກັບຕົວນີ້ ເຫັນບໍ່ ເຄື່ອງອື່ນນີ້ມັນເຊື່ອມໃນເມວດຽວກັນ ຄືເຈົ້າອາດຈະເຊື່ອມເອົາເມວຕົວດຽວເນາະ ແຕ່ວ່າຄົນໃນຄອບຄົວເຈົ້າເຊື່ອມເມວຕົວດຽວກັນນີ້ ເຈົ້າສາມາດຄົ້ນຫາໄດ້ນີ້ ເຫັນບໍ່ ຄືເຄື່ອງນີ້ Oppo Realme 3 ນີ້ ມັນແບັດກຳລັງສາກຢູ່ 100% ນີ້ ໃຊ້ Wi-Fi ຕົວນີ້ນີ້ ຄືດູເສັ້ນທາງນີ້ ເຮົາເບິ່ງໄດ້ວ່າມັນຢູ່ໃສເນາະ ເຫັນບໍ່ ມັນກໍລິງໄປໃສ່ເລີຍນະ ເຫັນ ລິງໄປໃສ່ເລີຍວ່າຢູ່ໃສນີ້ ຕົວນີ້ມັນຢູ່ເຮືອນຂ້ອຍຕົວນີ້ ສ່ວນຕົວນີ້ຂ້ອຍຢູ່ບ່ອນເຮັດວຽກເນາະ ມັນກໍສາມາດຫາກັນໄດ້ເລີຍເນາະ ຕົວນີ້ ກໍລະນີເຮົາວ່າ ລູກເຕົ້າຍັງບໍ່ມາເຮືອນໄປໃສເນາະ ນີ້ ມັນມີຫຼາຍເຄື່ອງເນາະ ຄືເຄື່ອງນີ້ ເອົາ Huawei Y9 Prime 2019 ນີ້ ຂ້ອຍຢາກຮູ້ມັນຢູ່ໃສ ຂ້ອຍກົດໃສ່ນີ້ ກຳລັງຫາຕິດຕໍ່ອຸປະກອນເດ້ ມັນກໍຢູ່ບ່ອນດຽວກັນເນາະ ອັນນີ້ມັນລິງໃສ່ກັນ ເຫັນບໍ່ ທີນີ້ກໍສະດວກ ແບບເປັນອີກທາງເລືອກໜຶ່ງເນາະ ສຳລັບການຄົ້ນຫາ ກໍລະນີວ່າເຮົາຢາກຮູ້ລູກຫຼານບໍ່ ຫຼືວ່າໂທລະສັບທີ່ວ່າເຮົາເສຍເນາະ ເຮົາສາມາດໃຊ້ວິທີນີ້ໄດ້ເນາະ ຫຼືວ່າຄົນໃນຄອບຄົວເຮົາເນາະ ວ່າຢູ່ໃສຢູ່ໃສ ແລ້ວຄ່ຳມືດແລ້ວຄືບໍ່ມາເນາະ ເຮົາສາມາດເຮັດແບບນີ້ໄດ້ເນາະ ເພື່ອທີ່ວ່າເຮົາສາມາດຄົ້ນຫາໄດ້ຕົວນີ້ ຫຼືວ່າເປັນຜົວເປັນເມຍເນາະ ເຮົາຢາກຫາໂທລະສັບເນາະ ນີ້ຄືຕົວນີ້ ອຸປະກອນນີ້ມັນກະນີ້ເນາະ ຕົວນີ້ແມ່ນເຄື່ອງນີ້ນີ້ A56 ນີ້ ຕົວນີ້ມັນກໍບອກເຄື່ອງຂອງມັນໂດຍສະເພາະເລີຍຕົວນີ້ເນາະ ແລະ ວິທີນີ້ ເຄື່ອງນີ້ເອງກໍສາມາດຫາເຄື່ອງນີ້ໄດ້ຄືກັນເນາະ ນີ້ ຂ້ອຍຈະເອົາເຄື່ອງນີ້ເນາະ ຫາເຄື່ອງນີ້ກະສາມາດຄົ້ນຫາໄດ້ຄືກັນເນາະ ນີ້ອຸປະກອນເຫັນເນາະ A56 ນີ້ A56 5G ນີ້ເຫັນເນາະ ຕົວທີສອງນີ້ເຫັນເນາະ ຕົວນີ້ຄືກັນນີ້ ຂ້ອຍຢາກໃຊ້ເຄື່ອງນີ້ຫາເຄື່ອງນີ້ກໍໄດ້ຄືກັນ ເຮັດຄືກັນເລີຍ ກໍຄືເຮົາສາມາດຫາກັນເຫັນເນາະ ເຫັນເນາະ ມັນຊິມີ pop up ເດ້ງຂຶ້ນມາວ່າ ພົບຕຳແໜ່ງອຸປະກອນແລ້ວນີ້ ເຫັນເນາະ ນີ້ແມ່ນເຄື່ອງນີ້ກຳລັງຫາເຄື່ອງນີ້ຢູ່ ມັນຈະແຈ້ງເຕືອນຂຶ້ນມາເນາະ ມັນກໍສະດວກໄປອີກແບບໜຶ່ງເນາະ ເປັນອີກທາງເລືອກໜຶ່ງທີ່ເຮົາຈະໃຊ້ຄົ້ນຫາສຳລັບໂທລະສັບເຮົາເນາະ ກໍລະນີມັນຕົກເຫ່ຍຢູ່ບ່ອນໃດບ່ອນໜຶ່ງບໍ່ ຫຼືວ່ານັ້ນ ຫຼືລືມຢູ່ບ່ອນໃດບ່ອນໜຶ່ງເນາະ ເຮົາສາມາດຫາໄດ້ເນາະ ຕົວນີ້ ກໍຊິມີປະມານນີ້ເນາະ ສຳລັບຄລິບນີ້ ຖ້າຫາກວ່າຄລິບນີ້ມີປະໂຫຍດ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຂໍຂອບໃຈເຈົ້າ.